ສະບາຍດີ ສະບາຍດີທຸກຄົນ ມາກິນເຂົ້າສວຍນຳກັນເດີ້. ອາຫານສວຍມື້ນີ້ກະຊິປະມານນີ້ ມື້ນີ້ກະຊິມີອົກໄກ່ ອາໂວຄາໂດ ແລ້ວກະເຂົ້າໂພດຫວານ ແຕ່ວ່າຂ້ອຍເອົາມາຫຼາຍຊື່ໆເດີ້ ກິນບໍ່ໝົດເນາະ. ແລ້ວກະມີກະຫຼ່ຳໜຶ້ງ ແລ້ວກະແຕງ ແຕງນີ້ກະບໍ່ຫວານເນາະ ເປັນແຕງລົດຈືດ. ກະຍັງເປັນເມນູທີ່ວ່າເພື່ອສຸຂະພາບຢູ່ເນາະ ຍັງກິນແບບຍັງບໍ່ມີແປ້ງຢູ່. ອັນນີ້ກະຊິມີຢູ່ ແຕ່ວ່າກະບໍ່ຫຼາຍເນາະ. ມາກິນນຳກັນທຸກຄົນ. ເຮົາຊິກິນອົກໄກ່ກ່ອນ. ໂຕນີ້ເປັນອົກໄກ່ເດີ້ ອົກໄກ່ຕົ້ມ. ເນັ້ນໂປຣຕີນເນາະ ເພາະວ່າຫາກໍອອກກຳລັງກາຍແລ້ວ. ທີ່ຈິງມີເຂົ້າກ່ອງຢູ່ ແຕ່ບໍ່ໄດ້ເອົາມາ ເພາະວ່າອັນນີ້ມັນຫຼາຍແລ້ວ ເທົ່ານີ້ກໍກິນບໍ່ໝົດລະ ກໍເລີຍບໍ່ໄດ້ເອົາມາ. ອົກໄກ່ ກິນອົກໄກ່ ກິນໄຂ່ ໄຂ່ກິນຕອນເຊົ້າສອງໜ່ວຍລະ. ອັນນີ້ຜັກກະຫຼ່ຳໜຶ້ງ. ຍັງໄຫວຢູ່ ຍັງເຮັດໄດ້ຢູ່. ເພາະວ່າໄຂມັນຢູ່ໂຕເຮົາຫຼາຍ ເຮົາບໍ່ກິນແປ້ງ ບໍ່ກິນເສັ້ນ ບໍ່ກິນອັນນັ້ນ ກໍຢູ່ໄດ້ ກິນແຕ່ຜັກ ກິນແຕ່ຫຍັງ ອາໂວຄາໂດ ມັນຫຼົ່ນ ຕົ້ນຫຼັງບ້ານເປັນບັກຫຼາຍແລ້ວມັນຫຼົ່ນ. ຍັງບໍ່ທັນແກ່ດອກ ແຕ່ອັນນີ້ບໍ່ຮູ້ວ່າມັນເປັນຫຍັງມັນຫຼົ່ນລົງ ກໍເລີຍເອົາມາກິນ. ເນັ້ນໂປຣຕີນ. ບາງຄົນອາດຈະເບື່ອແລ້ວວ່າເຫັນແຕ່ຂ້ອຍກິນແບບນີ້ເນາະ. ບໍ່ເບື່ອເດີ້ ຍັງຊິມີຄລິບໃໝ່ໆໃຫ້ເບິ່ງຢູ່. ອັນນີ້ອົດກິນໄປກ່ອນ ຄົບເດືອນໜຶ່ງ. ຈະມີຄລິບແບບກິນແບບເຜັດໆໃຫ້ເບິ່ງແດ່. ຊ່ວງນີ້ຂໍງົດເຜັດງົດເຄັມ ກິນຈືດໆ ກິນເຈ. ເຈກໍຍັງມີເນື້ອສັດຢູ່ ບໍ່ແມ່ນເນາະ.